ຄ່ຳມາກໍນອນນີ້ບໍ່? ຄັນຈະລັນພ້ອມກໍຢ້ານເນາະ. ນອນນີ້. ທຸກສິ່ງທຸກຢ່າງ ທ້າວຈະລັນກວາດເບິດບໍ່ ຂີ້ເຫຍື້ອແຖວຮອບບ້ານນີ້ຄືແປນແທ້. ໂດຍ ໂດຍ. ຮະ? ແມ່ນເບິດ. ອໍ ມັນຢູ່ດູແລທ່ານໝໍ ດູແລເຮືອນນຳທ່ານໝໍເນາະ. ໂດຍ ໂດຍ ໂດຍ. ເຈົ້າກໍເຮັດບໍ່ໄດ້. ກຳໄດ້ແດ່ລະບໍ່ ຄູ່ມື້ນີ້? ໄດ້ແຕ່ເລັກນ້ອຍຫັ້ນແຫຼະ ພໍຈະງັບບໍ່ໄດ້. ອໍ ຕະກີ້ມັນງັບບໍ່ໄດ້ ມັນຫາກະຊິງັບໄດ້ແດ່. ຕິບເຂົ້າກໍບໍ່ມີນີ້ເນາະ ຕາມທີ່ສັງເກດເບິ່ງນີ້. ຄັນມີແລ້ວນີ້ບໍ່ຖິ້ມຊະຊາຍບໍ່? ຊິຫ້ອຍໄວ້. ບໍ່ຄື. ໂອ້ຍ ເປີດພາບຂຶ້ນ ວ້າໂທ້ ຕາກຜ້າໜ້າແພຍ້າຍຢູ່ຕາມຮົ້ວ ພີ່ນ້ອງເອີຍ ຖືວ່າພໍສົມຄວນ. ອັນນີ້ກໍໄດ້ ເພິ່ນຕາກເອງບໍ່ ຫຼືວ່າໃຜຕາກ ພີ່ນ້ອງເອີຍ? ໂອ້ ດິນໃກ້ກັບຂະເຈົ້າຖາງເປັນທີ່ລຽບຮ້ອຍ. ໂທ້ ພີ່ນ້ອງເອີຍ ນ້ຳໃນເພິ່ນກໍໄດ້ໃຊ້ສະດວກລະບາດນະ ມີບ່າວຈະລັນ ໄຟເຮົາກໍປ່ຽນໝໍ້ ຫົວກະແດັບເຕີໃຫ້ລຽບຮ້ອຍ ພີ່ນ້ອງເອີຍ ລໍເບິ່ງວ່າຊິໄດ້ຫຼືບໍ່. ເອົາ ມາສຳພາດເບິ່ງທ່ານໝໍກ່ອນ ພີ່ນ້ອງເອີຍ ມາຢູ່ເຮືອນຊານເປັນຈັ່ງໃດ ຂາດເຂີນຫຍັງແດ່ ພີ່ນ້ອງເອີຍ ຕັ້ງແຕ່ເພິ່ນຢູ່ນີ້ເດ້ ຫຼາຍອັນຫຼາຍຢ່າງຢູ່ ເບິ່ງນີ້ ຂາດເຂີນ ເຂົ້າກໍຂາດນີ້ ເຄື່ອງຄົວ ໂຕ ໃນໝາກຫຸ່ງພ້ອມຊະເບາະນີ້. ລາວໄດ້ໃນໝາກຫຸ່ງນີ້. ສະບາຍດີ. ສະບາຍດີ. ສະບາຍດີນ້ອງຈະລັນກໍໄດ້. ໂດຍ ໂຕເນາະ ມາຢູ່ເປັນເພື່ອນທ່ານໝໍ ນ້ຳໃນກໍເຕັມອ່າງຕະຫຼອດເນາະນີ້. ໂດຍ. ໂຕ ເປັນໃດຄືວ່າເຕັມອ່າງຕະຫຼອດອັນນີ້? ໃຜໂຍກເຂົ້ານີ້? ອີລັນ. ເຈົ້າບໍ່? ໂດຍ. ອໍ ແຕ່ເຈົ້າມາແບບວ່າເຮັດວຽກໃຫ້ທ່ານໝໍທຸກຢ່າງ. ທຸກຢ່າງ. ໜຶ້ງເຂົ້າກໍໜຶ້ງ. ໜຶ້ງ. ໂຕ ມີຫຍັງກໍພາກັນກິນ. ທ່ານໝໍນີ້ດວງດີອີ່ຫຼີ ມີຄົນມາຢູ່ນຳ. ເອີ ເປັນລະ ເປັນລະ ນັ່ງກາງກ່ອນ ຂ້ອຍກໍໄດ້. ເປັນຈັ່ງໃດ ພາກັນຢູ່ໃຊ້ຊີວິດແບບນີ້ ຂາດເຂີນແບບໃດແດ່ຕອນນີ້? ເອີ ກໍຂາດເຂີນ ກໍຂາດເຂີນຫຼາຍອັນຫຼາຍຢ່າງເນາະ. ຢ່າລະ ອັນເພິ່ນເຮັດເຮືອນເຮັດຊານໃຫ້ຢູ່ແລ້ວກະ ນັ້ນລະ. ໂອ້ ຂາດເຂີນຫຼາຍຢ່າງ ຢ່າແບບໃດ? ຂາດເຂີນອັນ ກະ ຫຍັງແດ່ຫັ້ນນະ ເລົ່າໃຫ້ຟັງແດ່. ຫຼາຍອັນນັ້ນແຫຼະ ເຂົ້າພຽງນັ້ນແຫຼະ ອັນຖ້ວຍໂບ່ງພຽງຫຼາຍອັນຢູ່ດອກ. ຢ່າລະ ມັນ ຖ້ວຍຄືມີຫັ້ນນະ ຂ້ອຍຊື້ມາ. ຖ້ວຍກໍມີແລ້ວ ຖ້ວຍກໍດຽວ ອັນນັ້ນແຫຼະ ເຮົາຢ່າ ບ່ວງກໍສອງກັບ ເພິ່ນກໍຊື້. ວ່າຕິຊິຂາດ. ຂາດເຂີນກໍຂາດຫຼາຍອັນຢູ່ ແຕ່ເຮົາກໍຢ່າແຫຼະ ບໍ່ອັນນັ້ນດອກ. ເພິ່ນເຮັດເຮືອນຢູ່ຊ່ຳນີ້ແລ້ວກໍດີລະ. ແມ່ນຢູ່ ກໍສາທຸຍົກມືແລ້ວ ສາທຸຍົກມື. ເນາະ. ໂອ້ ຕິບເຂົ້າກໍບໍ່ມີນີ້ເນາະ. ບໍ່ ສິ່ງທີ່ຂາດເຂີນນີ້ ບໍ່ມີ. ຫຼາຍອັນຫຼາຍແນວຂອງເຮົານີ້ ເຂົ້າກໍບໍ່ມີມາ. ໂດຍ. ໂອ້ ເປັນໂລດ ລະ ອັນ ຄົນພິການ. ສະນັ້ນກໍບໍ່ໄດ້ເຮັດງານເຮັດການ ແຖມມາຢູ່ກິນເຂົ້ານຳອີກ. ໂດຍ. ມີແຕ່ວ່ານັ້ນ ໄປເອົາເຂົ້າບາດເພິ່ນມາກິນ. ໂດຍ. ບັນທັງຊີວິດໄປກ່ອນ ແຕ່ເຈົ້ານະ. ໂດຍ. ຖ້າມີງານມີການ ຖ້າຄົນຈ້າງນີ້ໄປບໍ່? ໄປ. ມີຜູ້ຈ້າງນະເນາະ. ໂດຍ. ເຮັດຫຍັງແດ່ເປັນນະ? ເປັນໝົດ. ໄຖນາກໍເປັນບໍ່? ໄຖນາກໍເປັນ ດຳນາກໍເປັນ. ປູກມັນເດ້? ປູກກໍເປັນ. ບໍ່ມີຜູ້ຈ້າງບໍ່ ຈັ່ງບໍ່ໄປເລີຍນະ? ບໍ່ມີແລ້ວ ຍາມນີ້ບໍ່ມີ. ເອີຍ ທ່ານໝໍ ເຈົ້າກະໄດ້ຊ່ຳນີ້ກະສາທຸຍໍມືແລ້ວ ທ່ານໝໍ. ໂດຍ ໂດຍ ໂດຍ. ແຕ່ກ່ອນເພິ່ນແຮ່ງໜັກໜາກວ່ານີ້ຫຼາຍລ້ານເທົ່າ. ໂດຍ ໂດຍ ໂດຍ. ສັງເກດເບິ່ງ ໄປນັ່ງຮ້ອງນັ່ງໄຫ້ຢູ່ຫົວໂສກ. ໂດຍ ໂດຍ ກໍຍັງຜ່ານມາໄດ້. ໂດຍ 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 ໄປພາສາຊ່ຳນີ້ ເຈົ້າບໍ່ຊິອຸກເປັນຫຍັງ. ໂດຍ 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 ແມ່ໃຫຍ່ໃຈດີເພິ່ນກໍຊ່ອຍເຮົາມາຫຼາຍແລ້ວ ຊິໃຫ້ເພິ່ນເບິ່ງອັນຕະຫຼອດໄປກໍຄືຊິເປັນໄປບໍ່ໄດ້ດອກລຸງໝໍເອີຍ. ໂດຍ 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 ໄຟກໍຄືຂ້ອຍປ່ຽນໃຫ້ແລ້ວ ຫົວກະດັບເຕີນະ. ໂດຍ ນ້ຳກໍຂ້ອຍເຮັດໃຫ້ໂຍກໃຫ້ໄດ້ແລ້ວ. ໂດຍ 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 ຖືວ່າໃຊ້ຊີວິດແບບຄົນນອນນາປົກກະຕິທຳມະດານີ້ໄດ້ແລ້ວ. ໂດຍ ໂດຍ ເລື່ອງເຂົ້ານ້ຳຊ້ຳປານະ ຫຼາຍຄົນໄປຂໍມາກິນກັນນະ. ໂດຍ ໂດຍ ອັນນີ້ກໍ ຖ້າບໍ່ມີໃສ່ແທ້ກໍ ເອື້ອຍ ຫຼືວ່າອ້າຍນ້ອງເຈົ້າບໍ່ແບ່ງແດ່ບໍ່ນະ? ໂດຍ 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 ຄັນສົມມຸດໄປເອົາເຂົ້າວັດບໍ່ໄດ້ກໍໄດ້. ໂດຍ ໄດ້ເຮືອນຢູ່ແລ້ວເດ້. ແບບນີ້ແຫຼະ ເຈົ້າບໍ່ມີລູກມີເມຍ ບໍ່ມີຍາດຕິພີ່ນ້ອງທີ່ຮັກແພງກັນອະຫຼີອະຫຼໍນະ ວ່າແລ້ວກໍໄດ້. ໂດຍ ໂດຍ ຖືວ່າໂຕໃຜໂຕມັນເນາະ ວ່າແລ້ວກໍໄດ້. ໂດຍ ໂດຍ ນີ້ເຂົ້າຕົ້ມຂອງຕາວັດນະ ຫວານຢູ່ ນີ້ໄດ໋. ເຈົ້າຍັງຊິຢາກຂໍໃຫ້ຜູ້ໃຫຍ່ທີ່ຜູ້ເຮັດເຮືອນນີ້ຊ່ອຍນັ້ນຊ່ອຍນີ້ຢູ່. ໄຟເພິ່ນກໍຊື້ໃຫ້ໃສ່ໂຊລາເຊວບໍ່ໃຫຍ່ ມີໃຜໄດ້ແບບນີ້. ໂດຍ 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 ແຕ່ວ່າທາງເບິ່ງຊິໄຕ່ໄດ້ຫຼືບໍ່ແລ້ວບາດນີ້ ຂ້ອຍປ່ຽນນັ້ນລະເນາະ. ໄຕ່ໄດ້ຢູ່ດອກ. ຍັງຊິຂໍເຂົ້າຂໍນ້ຳໃຫ້ເພິ່ນຊ່ອຍຢູ່ກໍບໍ່ເປັນ. ເພິ່ນກະ ດຽວນີ້ເພິ່ນກະ ເວົ້າງ່າຍໆ ນະ ເພິ່ນກະບໍ່ຄ່ອຍອັນລາບລື່ນປານໃດ. ໂດຍ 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 ເພາະວ່າເພິ່ນກະແບບວ່າກຳລັງອຸກໃຈຢູ່ນະ ຕອນນີ້ນະ ເພິ່ນເຈີບັນຫາເລັກໆນ້ອຍໆ. ໂດຍ ໂດຍ ມີແຕ່ວ່າສົ່ງກຳລັງໃຈໃຫ້ເພິ່ນ. ແຕ່ເຮົານະ ເຮົາບັດໄດ້ຟັງແລ້ວກະໜັກໃຈນຳເພິ່ນຢູ່ ແຕ່ວ່າກະຄືຊິບໍ່ເປັນຫຍັງດອກເນາະ ບຸນເພິ່ນແຮງເນາະ. ໂດຍ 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 ເພິ່ນມີບຸນເດ້ ບຸນຄ້ຳນຳຊູເດີ ແມ່ໃຫຍ່ໃຈບຸນ. ຄ່ຳມາກໍນອນນີ້ບໍ່? ຄັນຈະລັນພໍບໍ່ຢ້ານເນາະ. ນອນນີ້. ທຸກສິ່ງທຸກຢ່າງ ຖ້າຈະລັນກວາດເບິດບໍ່ ຂີ້ເຫຍື້ອແຖວຮອບບ້ານນີ້ຄືແປນແທ້. ໂດຍ ໂດຍ ຮະ ແມ່ນເບິດ. ອໍ ມັນຢູ່ດູແລທ່ານໝໍ ດູແລເຮືອນນຳທ່ານໝໍເນາະ. ໂດຍ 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 ເຈົ້າກໍເຮັດບໍ່ໄດ້. ກຳໄດ້ແດ່ລະບໍ່ຄູ່ມື້ນີ້? ໄດ້ແຕ່ເລັກນ້ອຍແຫຼະ ພໍຈະງັບບໍ່ໄດ້. ຕະກີ້ມັນງັບບໍ່ໄດ້ ມັນຫາກະຊິງັບໄດ້ແດ່. ຕິບເຂົ້າກໍບໍ່ມີນີ້ເນາະ ຕາມທີ່ສັງເກດເບິ່ງນີ້. ຄັນມີແລ້ວນີ້ບໍ່ຖິ້ມຊະຊາຍບໍ່? ຊິຫ້ອຍໄວ້. ບໍ່ຄືສາວແຕງອ່ອນບໍ່? ໂດຍ ຊິຫ້ອຍໄວ້ແລ້ວ. ສາວແຕງອ່ອນຢາຍທົ່ວເດີ່ນສອງສາມຕິບເນາະ. ໂດຍ ຕົນລາວຢູ່ນັ້ນກໍອີ່ຕົນມັນຟັງບໍ່ຈັກທີ. ລາວຢາຍໄວ້ວ່ານະ. ຫຶ? ລາວມັນຫຼາຍໂພດລະວ່າ ຈັ່ງຢາຍໄວ້. ບໍ່ຈັກທີບຊື່ໆໃດ໋. ຂ້ອຍເມື່ອຍລະ ຂ້ອຍກໍໄດ້ ຈັກຊິຊ່ອຍເຫຼືອແບບໃດ. ນ້ຳກໍແມ່ໃຫຍ່ໃຈດີເພິ່ນສັກໃຫ້ລະ. ແມ່ໃຫຍ່ໃຈດີເພິ່ນວ່າຊິບໍ່ສັກໃຫ້ທຳອິດນະ ລາວທຳໂຕອັນນັ້ນ ທຳໂຕບໍ່ດຸບໍ່ໝັ່ນນະ ເວົ້າງ່າຍໆນະ. ໂດຍ ໂດຍ ແລ້ວລະ ລາວຄິດໄປມາ ຢ່າດອກ ເຮັດໄປລາວກໍບໍ່ໄດ້ຄິດຫຍັງຫຼາຍ ລາວກໍໄດ້ເຮັດລະ ແລ້ວລະແລ້ວໄປ ບໍ່ໄດ້ຢ້ານເບິດເງິນເບິດຄຳ ເຮັດເອົາບຸນ. ໂດຍ ໂດຍ ບໍ່ໄດ້ວ່າເຮັດແລ້ວຕີນັ້ນຕີນີ້. ໃຫ້ເພິ່ນບຸນຄ້ຳນຳຊູເດີ ແມ່ໃຫຍ່ໃຈບຸນເດີ. ບາງຄົນນີ້ເຮັດບຸນເຮັດທານໄປແລ້ວນີ້ ຄິດນັ້ນຄິດນີ້ລະ ມັນຊິບໍ່ໄດ້ບຸນຊ້ຳເນາະ. ໂດຍ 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 ເພິ່ນໃຈບຸນ ທຳບຸນ ເພິ່ນກໍໄດ້ບຸນ. ກໍຄືແບບທ້າວລັນເພິ່ນນີ້ແຫຼະ ບໍ່ມີທີ່ເພິ່ງ ອ້າຍໄປໃສກໍບໍ່ມີບ່ອນຢູ່ບ່ອນເຊົາ. ຊີວິດຕົ້ນທຶນມັນຕ່າງກັນ. ບັດນີ້ນະ FC ຫຼາຍທ່ານຜູ້ທີ່ບໍ່ທັນເຂົ້າໃຈກໍວ່າ ຢ້ານມາທຳຮ້າຍທ່ານໝໍຈັ່ງຊັ້ນຈັ່ງຊີ້ ຄົນ ໂດຍ ບໍ່ຮູ້ໜ້າລຶ້ງຕາວ່າຊັ້ນ. ເພິ່ນກໍ ເພິ່ນເຕືອນດ້ວຍຄວາມເປັນຫ່ວງຫັ້ນລະ ເພິ່ນກໍໄດ້. ໂດຍ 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 ລະ ທ້າວລັນນີ້ກັບເຈົ້ານີ້ພັດຮູ້ກັນຢູ່ເນາະວ່າຕົ້ນ ຮູ້ຢູ່ ຢູ່ນຳບ້ານນີ້ ຢູ່ນຳບ້ານນີ້. ອໍ ແລ້ວບໍ່ຄິດກໍໄດ້ບໍ່ວ່າລາວຊິຂ້າຊິຕີ? ບໍ່ ບໍ່ຄິດດອກອັນນັ້ນນະ. ມີແຕ່ລາວເບິ່ງແຍງຊ້ຳ. ມີແຕ່ເບິ່ງແຍງ ຄັນລາວມີເຂົ້າມີນ້ຳລາວກິນ ລາວມີບ່ອນຢູ່ບ່ອນເຊົາ. ລາວມາໜຶ້ງເຂົ້າສູ່ກິນ. ໜຶ້ງເຂົ້າສູ່ກິນ. ລ້າງຖ້ວຍລ້າງບ່ວງ. ລ້າງຖ້ວຍລ້າງບ່ວງ ຕັກນ້ຳຕັກໃນ ປະຕິບັດເຮືອນນະລາວກໍໄດ້. ມາເຮັດແທນທ່ານໝໍຜູ້ອັນນັ້ນເນາະ. ແມ່ນ ພໍໄດ້ນອນຢູ່ນຳລາວ. ໂດຍ ອໍ ເວົ້າງ່າຍໆ ຈ້າງບ່ອນນອນນະເນາະ. ບ່ອນນອນພໍໄດ້ກິນເຂົ້າ. ລາວກໍໄດ້ ຈະໃຫ້ລາວໜີ ຕົວເອງກໍຄົບມາແລ້ວ ບໍ່ຈັກແນວເວົ້າ. ເຈົ້າຊິຢູ່ຈັ່ງໃດຄັນລາວໜີ? ອັນນີ້ກໍຢູ່ນີ້ ຢູ່ນຳ ໃຜຊິເຮັດກິນເຮັດຢູ່ ກໍຢູ່ນຳກັນນີ້ແລ້ວສາກ່ອນ. ນ້ອງເພິ່ນວ່າ ນ້ອງຄົນວ່າ ໃຫ້ລາວຢູ່ນຳບໍ່? ຢູ່ ຢູ່ກໍຢູ່. ປ້າຂ້າງບ້ານນີ້ເພິ່ນຖາງໃຫ້ຫຍັງຊະ? ເອົາແຫຼະ ໂອ້ ນ້ອງເຂົາບໍ່ແຂວງ ເຂົາບໍ່ຢູ່ແຂວງຖາງ. ເພິ່ນຊິຂາຍບໍ່? ຈັກແລ້ວ ເພິ່ນຊິເອົາ ຊິຂາຍແຫຼະ ຕາມເບິ່ງ ມີຜູ້ຊື້ເຂົາກໍຂາຍ ມີຜູ້ຊື້ເຂົາກໍຖາງປະ ເຂົາມັນຫົກ ມັນແປນແດ່ ກໍດີຄືກັນ ມັນແປນແດ່ ລົງບໍ່ມີ ເອົາ. ໃຜຊິມາປູເຮືອນໄກ່ເຈົ້າເນາະ? ບໍ່ ມັນບໍ່ມີເນາະ. ຈັ່ງວ່າຊິຂາຍ. ທ່ານໝໍເອີຍ ເຈົ້າກໍໄດ້ຢູ່ໄປ ຂ້ອຍກໍເບິດງານ ຂ້ອຍກໍໄດ້ ຂ້ອຍກໍຫາຖ່າຍຄລິບລົດໆແລ່ນໆໄປບາດນະ. ເຈົ້າຊິຫວັງແຕ່ໃຫ້ຂ້ອຍຊ່ອຍຊື້ເຂົ້າຊື້ນ້ຳ ຂ້ອຍກໍອາໄສເງິນຜູ້ໃຫຍ່ເພິ່ນຄືກັນ. ໂດຍ ໂດຍ ໂດຍ. ໄດ້ລຸງໝໍເອີຍ ຄືຕອນນີ້ຂ້ອຍກໍເບິດງົບທີ່ຜູ້ໃຫຍ່ເພິ່ນສົ່ງມາໃຫ້ແລ້ວ ຂ້ອຍກໍເບິດປັນຍາຄືກັນ. ໂດຍ ໂດຍ ໂດຍ. ຂ້ອຍກໍ ຜູ້ໃຫຍ່ທີ່ຊ່ອຍເຈົ້ານີ້ ເພິ່ນກໍຊ່ອຍຂ້ອຍຫຼາຍແນວເດ້ລຸງໝໍເອີຍ ເພິ່ນກໍບໍ່ແມ່ນຊ່ອຍແຕ່ເຈົ້າໄດ້ ຊ່ອຍຂ້ອຍພ້ອມເດ້. ໂດຍ ຊ່ອຍໃຊ້ຈ່າຍໃນການປິ່ນປົວເຈົ້າແລ້ວ ຫຼືວ່າຊ່ອຍຂ້ອຍແລ້ວເນາະ ແລ້ວກໍຫຼາຍອັນນະ ຫຼາຍຢ່າງເລີຍເນາະ. ແລ້ວກໍຄືຂ້ອຍເຮັດຮົ້ວມື້ນີ້ ເພິ່ນກໍແມ່ນແລ້ວເພິ່ນຊ່ອຍ ຂ້ອຍກໍຊື້ເຫຼັກຕາຂ່າຍແບບຮົ້ວເຈົ້ານີ້ແຫຼະ ມາອ້ອມເຮືອນຂ້ອຍກໍໄດ້ມື້ນີ້. ເພິ່ນຊ່ອຍ ເພິ່ນຊ່ອຍພໍໄດ້ຮົ້ວ ເພິ່ນໃຈບຸນແບບວ່າ ທັງບ່າວວັດກໍຂອບຄຸນຂອບໃຈເພິ່ນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ເຈີແຕ່ສິ່ງດີໆເຂົ້າມາໃນຊີວິດເດີແມ່ເດີ ສາທຸ. ເລື່ອງຂອງທ່ານໝໍນີ້ຖືວ່າ ເວົ້າງ່າຍໆ ຖ້າທ່ານໝໍນີ້ ຂໍເວົ້າຄວາມເບິດຊະເນາະ ລາວລອດຕາຍແລ້ວເນາະ. ໂດຍ ໂດຍ ໂດຍ. ໄດ້ບ່ອນຢູ່ບ່ອນເຊົາຍ້ອນແມ່ໃຫຍ່ແລ້ວ. ຍ້ອນແມ່ໃຫຍ່ໃຈບຸນ ເນາະ. ແຕ່ວ່າເລື່ອງເຂົ້າເລື່ອງນ້ຳ ການໃຊ້ຊີວິດເປັນຢູ່ນີ້ ກໍຖືວ່າປ່ອຍໃຫ້ຕາມເວນຕາມກຳຊະບາດນີ້ເນາະ. ໂດຍ ໂດຍ ໂດຍ. ສ່ຳນີ້ກໍຖືວ່າແມ່ເບິ່ງແຍງເຫຼືອລົ້ນແລ້ວ. ໂດຍ ສຳລັບຊີວິດຊຸມເຮົາເນາະທ່ານໝໍ. ໂດຍ ໂດຍ ໂດຍ. ຖ້າເກີດວ່າທ່ານໃດຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຈບຸນເນາະ ຢາກຊື້ເຂົ້າຊື້ນ້ຳມາໃຫ້ລຸງໝໍກິນ ພໍໄດ້ສ້າງແຂງແຮງໄປເຮັດການເຮັດງານໄດ້ຈັກເດືອນໜຶ່ງສອງເດືອນ ແບບນີ້ ພໍຕໍ່ຍອດຊີວິດ ກະຍິນດີເດີພີ່ນ້ອງ ເປັນສະພານບຸນບ່າວວັດ ຫຼືວ່າຕ້ອງການໃຫ້ທ່ານໃດເປັນສະພານບຸນ ກະໃຫ້ທ່ານນັ້ນເອົາມາໃຫ້ກະໄດ້ພີ່ນ້ອງເອີຍ. ຊ່ວຍເຫຼືອຄົນທີ່ຊ່ວຍເຫຼືອຕົວເອງບໍ່ໄດ້ນີ້ ກະຖືວ່າໄດ້ບຸນໄດ໋ພີ່ນ້ອງເອີຍ ເນາະລຸງໝໍເນາະ. ໂດຍ ໂດຍ. ລຸງໝໍນີ້ ເວົ້າງ່າຍໆ ປຽບໃສ່ຄົນພິການຊະເນາະ. ໂດຍ ໂດຍ. ໄປເຮັດວຽກເຮັດການບໍ່ໄດ້ ຕ້ອງໄປໃສບໍ່ໄດ້. ຄັນໄດ້ເຂົ້າໄດ້ນ້ຳມານີ້ກະຫາຍຫ່ວງດອກບາດນີ້ ຊື້ກິນຊື້ຢູ່ກະຫາເອົາເນາະ. ໂດຍ. ເຄຍກົບເຄຍກ້ານ ເຫັດຫອນເກີດອັນນີ້ກະໃຫ້ທ້າວຈະລັນຫາມາສູ່ກິນ. ຕາມທີ່ໃຜກໍບໍ່ມີລູກມີເມຍ ທ້າວລັນກໍບໍ່ມີເມຍ ເຈົ້າກໍບໍ່ມີເມຍ. ໂດຍ. ຢູ່ກັນສອງໜຸ່ມ. ໂດຍ. ເນາະລຸງໝໍເນາະ. ໂດຍ ກໍຫາເຫັດຫາຫຍັງກິນໄປແລ້ວ ການຕົກການຂຽດ ຝົນຕົກກໍ ຖ້າເປັນໄປໄດ້ພີ່ນ້ອງເອີຍ ບ່າວບອດກໍຢາກໃຫ້ຜູ້ທີ່ມີເງິນມີຄຳ ບໍ່ແມ່ນວ່າຂໍຈັ່ງຊັ້ນຈັ່ງຊີ້ ແລ້ວແຕ່ຜູ້ໃຈບຸນພີ່ນ້ອງເອີຍ ຢາກໃຫ້ຊື້ເຂົ້າໃຫ້ເພິ່ນຈັກສອບໜຶ່ງກໍໄດ້ລະ ຊ້ຳເພິ່ນແຂງແຮງຫັ້ນນະພີ່ນ້ອງ ພໍໄດ້ໃຫ້ເພິ່ນແຂງແຮງສາກ່ອນ ຈັ່ງໃຫ້ເພິ່ນໄປຫາເອົາພີ່ນ້ອງເອີຍ. ຕອນນີ້ເພິ່ນກໍຍັງຊ່ອຍຕົວເອງບໍ່ໄດ້ຢູ່ ຈັກຊິໃຫ້ເພິ່ນຫາຈັ່ງໃດລະພີ່ນ້ອງເອີຍ. ແຕ່ເກົ່າລາວກໍຍ່າງຫັ້ນພໍໄດ້ໄປກິນເຂົ້າວັດເນາະ ແຕ່ ໂດຍ ແຕ່ບໍ່ທັນມີຫຍັງ. ໂດຍ ຕອນນີ້ລາວມີບ່ອນຢູ່ ມີເຮືອນມີຊານແລ້ວ ກະຍັງບໍ່ຫັນພີ່ນ້ອງເອີຍ ພໍແຕ່ໃຊ້ຊີວິດໄດ້ປະຈຳວັນເນາະ. ໂດຍ ໂດຍ ໂດຍ. ສົມມຸດໄດ້ເຂົ້າມານີ້ ເພິ່ນວ່າໃຫ້ມາກິນ ທ້າວຈະລັນກະຢູ່ກິນນຳກັນເນາະ. ໂດຍ. ໜຶ້ງເຂົ້າພໍໄດ້ກິນ ມີຫຍັງໄປຫາມາສູ່ກັນກິນ ຫາກິນ ອັນນີ້ເຮັດໄດ້ໄດ. ຫຼືວ່າມີຄົນມາຢ້ຽມມາຢາມ ຜູ້ທີ່ເພິ່ນມີນ້ຳໃຈກະເອົາເງິນໃຫ້ເນາະ. ໂດຍ. ຢ່າງເຊັ່ນ ບ່າວວຽງໄຊເພິ່ນກໍເອົາໃຫ້ 10 ພັນບໍ? ໂດຍ. ພໍໄດ້ນ້ຳຕຸກໜຶ່ງ. ໂດຍ. ບ່າວໂອລິເດ້? ບ່າວໂອລິກັບພະນັກອ້າຍກໍພໍໄດ້ປາສອງໂຕ. ພໍໄດ້ປາສອງໂຕ. ປາທູບໍ? ປາທູເດ້. ກໍ 10 ພັນຄືກັນຊະ. 10 ພັນ ຄືມື້ແລງນີ້ແຫຼະ. ມື້ເຊົ້າ. ເອົ້າ ມື້ນັ້ນຂ້ອຍເອົາໃຫ້ເບິດແລ້ວບໍ່ ແສນໜຶ່ງນະ? ໃຫ້ນະ ຊື້ສະບູ ຊື້ແຟັບ. ໂອ້ ຫຼາຍອັນ. ຫຼາຍອັນຊື້ ຊິຍັງຂາດເຂີນເນາະ. ຕິບເຂົ້າລະບໍ່ມີຊ້ຳ. ຕິບເຂົ້າຍັງບໍ່ມີ. ແລ້ວໜຶ້ງແລ້ວພາກັນໄວ້ໃສຊະເຂົ້າ? ເອົາໄວ້ຫໍ່ໄວ້ຫັ້ນນະ. ໂອ້ ປຸ້ມຫໍ່ໄວ້ນີ້ບໍ່? ໂດຍ. ຮະ? ຫໍ່ໄວ້ນັ້ນນະ. ເຈົ້າຫໍ່ໄວ້ແບບນີ້ບໍ່ ທ້າວລັນ? ໂດຍ. ນີ້ບໍ່ ເຈົ້າບໍ່ຊາຍນະ? ພາເບິ່ງດູ. ພາເບິ່ງ ຫໍ່ນີ້ເພິ່ນບໍ່ມີອັນໃສ່ ກໍແຂງແລ້ວກໍຮອດແລງ. ເຈົ້າຫໍ່ໄວ້ແບບນີ້. ຫໍ່ໄວ້. ໂອ້ ບໍ່ມີຕິບເຂົ້າໃສ່. ໂອ້ ແຕ່ເຈົ້າອຸ່ນເຂົ້າມາແຕ່ວັດບໍ່ນີ້? ໂດຍ. ສະເພາະຈັກອຸ່ນຫຼາຍແລ້ວລະວັນໜຶ່ງ. ແຕ່ເຂົ້າເຈົ້າໄດ້ຊະເບິດແລ້ວບໍ່? ຍັງ. ພໍໄດ້ຫຸງກິນ ຄັນເບິດເຂົ້າໜຽວກໍກິນເຂົ້າເຈົ້າໂຕນັ້ນແຫຼະຫຸງ. ຂ້ອຍ ເຂົ້າເຈົ້າກໍຍັງບໍ່ຫຼາຍ. ເຂົ້າໃຈບໍ່ ຄຳວ່າຫຸງໃສ່ເຕົານະ ເຈົ້າເຄີຍບໍ່? ເຄີຍຢູ່. ຄັນເຄີຍລະຫຸງ ເພາະວ່າມີຄົນມາຫຸງໃຫ້ຢູ່. ໃນບັກຫຸ່ງນີ້ ຊິຫວ່ານ ກ້າຊະກ່ອນ. ແຕ່ລະຫວ່ານຮອບລະຫວ່າງມັນເໝາະສົມຄວນ ແຖວອ່າງນ້ຳນີ້ນະນີ້ ຮອບໆໄປແຖວນີ້ເດີ. ຊິຫວ່ານ. ເອົາມານຳໃຜໄດ້ບັກຫຸ່ງນີ້? ເອົາມານຳໄອ້ນີ້ ພໍ່ບ້ານເພິ່ນ. ໂອ້ ລະຢ່າລືມຫົວສີໄຄ. ໂດຍ. ຫາມາປູກເດີ. ຫົວຂ່າມາແລ້ວ ຫົວຂ່າ. ຫົວຂ່າກໍປູກ. ປູກ. ຂ້ອຍມາພໍໄດ້ຂຸດມືໃສ່ຕົ້ມໄກ່. ໂດຍ ໂດຍ. ເດີ ເຮັດແນວໃດຊິກຸ້ມໂຕເອງ. ໂດຍ. ແຂງແຮງນີ້ເປັນໃດ? ຍັງມີໂຄງການຊິຫາທຶນມາເປັນແພດເປັນໝໍຢູ່ບໍ່? ກະ ຄັນມັນແຂງແຮງຂຶ້ນກວ່ານີ້ກະຊິນັ້ນຢູ່. ສັກຢາສັກຢາຄົນ. ໂດຍ. ກະຊິບໍ່ໄດ້ໄປ ມີແຕ່ເຂົ້າມາ. ຄົນກະຍັງນິຍົມຢູ່ເນາະ ໃນບ້ານ. ຍັງນິຍົມຢູ່ ເຂົາກໍມາຫາຖາມຢູ່ ຊຸມື້ນີ້. ບໍ່ມີ. ເຮົາເຄີຍໄປເນາະ. ເຄີຍໄປແລ້ວກໍຢ້ານວ່າມັນຄ້າງມັນຫຍັງຫັ້ນນະ. ບາງຄົນວ່າມັນຖືກພະຍາດ ເຂົາວ່າມັນດີ ເຂົາກໍນັບຖື ແຕ່ເກັບໄວ້ຢູ່ນີ້. ເພິ່ນວ່າ ໂອ້ຍ ຢາເຈົ້າສັກຢາຫຍັງນັ້ນ ບອກກ່ອນ ເພາະເຂົາຊິຊື້ມາສັກ ຢາບໍ່ມີ. ຮອດຕູ້ສີແລ້ວກໍມາສອງເທື່ອສາມເທື່ອ ບໍ່ມີແລ້ວ. ເອົາມາແດ່ແມ່ລະ ໂອ້ຍ ເອົາມາແຕ່ໃສເດ. ເອົາມາແລ້ວກໍຢາເມັດຢານ້ຳຢາຫຍັງເອົາມາລາວວ່າ ແຕ່ເກົ່າມີແຕ່ນຳເຈົ້າລາວວ່າ. ເອົາແນວໃດ ບໍ່ມີ ມີເອົາໂຕບໍ່ລອດແລ້ວວ່າ. ຖືວ່າກໍຍັງດວງດີທີ່ໄດ້ເຮືອນຢູ່ເນາະ. ໂດຍ ໂດຍ. ຍ້ອນແມ່ໃຫຍ່ໃຈບຸນເພິ່ນ. ຄົນ ເພິ່ນໃຈບຸນຫຼາຍເດ້ ເພິ່ນໃຈບຸນຫຼາຍ. ໃຜໃຈບຸນຫຼາຍ? ແມ່ໃຫຍ່ໃຈບຸນນີ້ແຫຼະ. ຜູ້ທີ່ເຮັດເຮືອນນີ້ບໍ່? ຜູ້ທີ່ເຮັດເຮືອນນີ້ ໝ່ອງຂ້ອຍຊິວ່າແນວນັ້ນນີ້ ມັນຄົນລຸ່ມມາເບິ່ງ. ແມ່ ເວົ້າງ່າຍໆ ຖ້າແມ່ໃຫຍ່ໃຈບຸນນີ້ເປັນຜູ້ກອບກູ້ຊີວິດເຈົ້າຄືນມາເນາະ. ໂດຍ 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 ໂດຍ. ແຕ່ກ່ອນນະຕາຍທັງເປັນແລ້ວ. ຕາຍ ໂອ້ຍ ຕາຍແລ້ວນະ ຕາຍແລ້ວ ເຂົາຈະເນາະ ຕາຍແລ້ວຄືນເນາະ ເຂົາກໍມີ ມັນກໍບໍ່ດີບໍ່ທານເຂົາ ເຂົາເວົ້າ. ມັນມາຊ້ຳບ່ອນທີ່ລົດລົງແລ້ວ ແບບວ່າເຄາະມັນຕຳແຮງ ມັນລະ ມັນຊິຫາຍໄປ ມັນລະຕຳເນາະ. ໂດຍ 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 ໂດຍ. ມັນລະມາວິດວາມໆ ແລ້ວຄົນຫຸ້ມມາບາດນີ້. ຄົນຫຸ້ມມາ. ມານີ້ບໍ່ມີປານໃດມື້ນີ້ເນາະ ຫຼືມີຢູ່ບໍ່? 20 ປາຍໃດ 20 ກວ່າຄົນລະ 20 ກວ່າຄົນເລີຍ. ສະແດງວ່າຂ້ອຍມາຄ່ຳຊື່ໆເນາະ. ມາຄ່ຳຊື່ໆ ໂທຫາເຮັດຢູ່ມານີ້. ມາກິນນ້ຳບໍ່? ມາກິນນ້ຳ ກິນເຂົ້າຕົ້ມ ໝາກມ່ວງ. ຮູ້ຈັກວ່າເຮົາບໍ່ມີຫຍັງຫຸ້ມມາກິນຢູ່ເນາະ. ບໍ່ຮູ້ຈັກຢູ່ແລ້ວວ່າບໍ່ມີຫຍັງຫຸ້ມມາກິນ ເອົາມະຂາມມາໃຫ້ ສົ້ມມະຂາມ. ນ້ຳກໍມາກົດກິນ. ມາກົດກິນ ກະຊິເຮັດໄດ້ໄງ? ຊິບອກວ່າຢາກກິນກໍບໍ່ເປັນເນາະ. ບໍ່ເປັນ ມາວັນນີ້ແຫຼະ ອັນເຖົ້ານັ້ນແຫຼະມາ ຮູ້ຈັກຢູ່ວ່າຖ່າຍຄລິບ ລາວກໍຍັງລົງມາເວີຍ ເຈົ້າມາບໍ່ທັນເນາະ. ໃຜຖ່າຍຄລິບ? ບ່າວໂອລີເດ້ ລາວກໍຮູ້ຈັກຢູ່ຖ່າຍຄລິບນີ້ ລາວກໍຍັງມານີ້ ຍັງມາລຸກມານັ່ງນີ້ ກໍກິນອັນນີ້ ກິນໝາກມ່ວງ ກິນເຂົ້າຕົ້ມຂະໜົມໄປ. ເອົາເມືອກັບຫຼານລາວ ບໍ່ທັນໄດ້ມາຈັກເທື່ອ ລາວວ່າ ໄດ້ຍິນແຕ່ຄົນເວົ້າ ລາວວ່ານະ. ຈະມາເບິ່ງ ມາເບິ່ງ ມາຢ້ຽມເບິ່ງວ່າເພິ່ນຢູ່ວ່າໃດ ເຮືອນຊານເພິ່ນຢູ່ແບບໃດນະ. ຄົນເວົ້າ ມາຢ້ຽມເບິ່ງ ລາວວ່າ ປ້າແດງ ເຮືອນລາວຢູ່ ບໍ່ຕ່ຳກວ່າ 20 ປາຍຄົນ ແຕ່ລະ ແຕ່ລະມື້ແມ່ນມາຫຼິ້ນນຳເນາະ. ມາຫຼິ້ນນຳ ມາແອ່ນນຳ. ຢາກນອນເວັນກໍບໍ່ໄດ້ນອນ. ບໍ່ໄດ້ນອນ. ໄດ້ນອນແຕ່ກາງຄືນ. ໄດ້ນອນແຕ່ກາງຄືນ ກາງຄືນກໍ ລາງເທື່ອຝົນຕົກ ໄປຫາຢູ່ຫາກິນມັນມາ ແວ່ຫາກິນນ້ຳ. ມາອັດ ອັດແລ້ວຫົວ ໂອ້ ທ່ານໝໍ ໄຂແລ້ວຫົວນີ້ ອັດແລ້ວ ອັດແລ້ວກໍໄຂແລ້ວ ເຂົ້າໄປແລ້ວນີ້ ເຂົ້າມາແລ້ວກໍກິນນ້ຳເດີ. ເວົ້າງ່າຍວ່າຄົນມັກແວ່ແຮງນະ. ແວ່ແຮງ ມັກແວ່ແຮງ ມາທາງນີ້ກໍຈະເປັນປະຕູສອງມານີ້ ທາງນີ້. ມັນກໍແນວທາງຜ່ານນີ້ ນີ້ ຕູ້ໂປ່ງມາ ຊິໄປນາບັດແວ່ອີກ ຢູ່ບ່ອນກາງນະ ຈຸດກາງນະ. ແວ່ຄົນກິນນ້ຳ. ເອີ ກິນນ້ຳ ສຳຄັນລະນ້ຳ. ຊື້ມາບໍ່ພໍສອງມື້ ຕຸກໃຫຍ່ຊັ້ນ. ເບິດແລ້ວບໍ່ນີ້. ມາກົດກິນ. ເອີ ມາກົດກິນ ເຈົ້າຜູ້ໃດມາກົດອີກ. ມັນບໍ່ເປັນເນາະ ຄັນຊິຫ້າມວ່ານ້ຳຊື່ໆເນາະ ຄັນຊິວ່າບໍ່ກິນໄດ້ ຂ້ອຍບໍ່ໄດ້ມີເງິນຊື້ ຊື້ໃຫ້ເຈົ້າກິນໄດ້ ມັນບໍ່ເປັນ. ບໍ່ເປັນ ເອົາມາ ເອົາມາແຫຼະ. ເອີ ໂດຍ ຕຸກໜຶ່ງ 10 ພັນໄດ້ ນ້ຳຕຸກໃຫຍ່ອັນນີ້ເນາະ. ບາງຄົນເພິ່ນຫົວມາແຕ່ນອກ ຫົວມາ ມາແລ້ວກິນນ້ຳກ່ອນໂລດ. ກິນນ້ຳກ່ອນໂລດ. ເປັນໄດ້ທ່ານໝໍ ຢູ່ບໍ່ໄດ້ ກິນບໍ່ໄດ້ ຢູ່ນີ້ກິນອັນນີ້ແຫຼະ ຢູ່ດີມີແຮງແດ່ລະບໍ່ ເຂົາວ່າ ຫຼາຍຄົນ. ເອົາລັນໄດ້ທ່ານ ເວລາອັນແຂກຄົນບໍ່ມາ ພາກັນຢູ່ແບບໃດ ກາງເວັນນີ້ນອນຫວ່າງນີ້ບໍ່? ນອນ ບໍ່ໄດ້ສູ້ນອນ. ໄປໃສຊະ? ເຈົ້າລະກໍມີພວກອີກມານີ້ ບ່າຍໆແລ້ວກໍມາອີກ ເຂົາຕູ້ກົງເດ້ຊິມາ ກັບແມ່ນັ້ນຊິມາຫຼິ້ນນຳ ບອກຕອນບ່າຍເດ້ ຊິໄປຫຼິ້ນນຳຕອນຄ່ຳໆ ເຂົາ. ນີ້ ໂດຍ ໂດຍ. ກິນນ້ຳຍັງແຮງນະ ເຂົາວ່າ ລາງຄົນເນາະ ແບບເປັນທ່ານໝໍ ມາກັບຕູ້ຊີມາ. ເອົ້າ ໂອເຄ ທ່ານໝໍເອີຍ ຈັ່ງໃດກໍສູ້ໆເດີ. ໂດຍ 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 ໂດຍ. ມີແຕ່ວ່າຫາກິນໄປ ເຂົ້າວັດເຂົ້າວາ ທີ່ເຂົ້າເຫຼືອບາດເຫຼືອຫຍັງ ເພິ່ນກໍມາໄວ້ອຸ່ນກິນ. ໂດຍ ໂດຍ. ພໍມີຊີວິດຢູ່ຊະກ່ອນ. ໂດຍ. ເອົ້າ ກ່ອນຈາກໄປກະໃຫ້ຄຳອວຍພອນແມ່ໃຫຍ່ຜູ້ທີ່ເຮັດເຮືອນນີ້ ຂໍໃຫ້ເພິ່ນເຈີແຕ່ສິ່ງດີໆແດ່. ໃຫ້ເພິ່ນ ຄວາມເຈັບເພິ່ນຢ່າໄດ້ເດີ ຄວາມໄຂ້ຢ່າມີເດີແມ່ເດີ. ນອນຫຼັບໃຫ້ເຈົ້າໄດ້ເງິນໝື່ນເດີແມ່ເດີ ນອນຕື່ນໃຫ້ເຈົ້າໄດ້ເງິນແສນເດີ. ແບມືມາໃຫ້ໄດ້ແກ້ວມະນີໂສດ ໂທດໃຫ້ຢ່າມາຜ່ານ ມານໃຫ້ມາບຽດເດີແມ່ເດີ. ໃຫ້ເພິ່ນມີເນາະ ສິ່ງດີໆເຂົ້າມາ ເພິ່ນຢ່າໄດ້ເຈີສິ່ງເລວຮ້າຍເຂົ້າມາໃນຊີວິດຕະຫຼອດໄປດ້ວຍເຖີດເນາະ. ໂດຍ. ອ່ະ ຊິໄດ້ຈົບຄລິບລົງແລ້ວທ່ານໝໍເອີຍ. ໂດຍ. ໂອເຄ ພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງ FC ເບິດສູ່ຄູ່ສູ່ຄົນເບິດທຸກທ່ານຫັ້ນລະ ພີ່ນ້ອງເອີຍ.